ເພິ່ນຫັນແຕ່ມື້ໃດເດ້ນີ້ພີ່ນ້ອງເອີຍ ບໍ່ໄດ້ຖືກຫຼັງຄາບໍ່? ໂຕ ໂອ້ຍ ເພິ່ນກຳລັງເຮັດອີ່ຫຍັງອັນນີ້? ເຮັດຫຍັງນ້ອຍແທ້ອັນນີ້? ນ້ອຍລະສອງໂຕ. ໂອ້ຍ ຕາຍແລ້ວພີ່ນ້ອງ ເຮັດນ້ອຍໂພດເນາະ. ມັນຊິກະຊິບໍ່ໃຫ້ອອກແມ່ແຜ່ລູກເລີຍບໍ່? ໂອ້ຍ ຕາຍພີ່ນ້ອງ. ໂອ້ ໂອ້ ນ້ຳຫຼາຍເດ້ບັດນີ້ພີ່ນ້ອງເອີຍເນາະ. ເຮີ້ຍ ມັນເປັນຫີນໃຫຍ່ເດ້ນີ້ເນາະ. ໂອ້ ນ້ຳຈົນພີ້ລະ. ປາດໂທ້ ໂອ້ ຖ້ວມຫົວ ຖ້ວມຫົວຕະໂລະຜູ້ພີ່ນ້ອງເອີຍເນາະ. ແຕ່ວ່າ ໂອ້ ມັນ ທໍ່ຫັ້ນມັນບໍ່ຫຼົກ ຂຸດເລິກແລ້ວ. ໄດ້ແລ້ວຢູ່ບໍ່? ຂ້ອຍບອກມື້ນີ້ 300,000 ເນາະ. 300,000 ເພາະວ່າເອົາໃຫ້ນ້ອງເພິ່ນແລ້ວໄປ 200,000 ແລ້ວພີ່ນ້ອງເອີຍ. ແມ່ເພິ່ນຝາກອັນໄວ້ນຳບໍ່ຈັນແຕ່ຕະກີ້ພຸ້ນແຫຼະ ຢ້ານວ່າຕະໂລະຊື້ເບິດວ່າຊັ້ນ ກຳມາໃຫ້ນີ້ກໍເບິດແລ້ວວ່າຊັ້ນເນາະ. ກໍເລີຍມື້ນີ້ ເອົ້າ ພີ່ນ້ອງເອີຍ ກໍເອົາໄວ້ຊື້ເຂົ້າຊື້ນ້ຳລູກສາວເດີເນາະ ເນາະ. 300,000 ກີບ ເອົາໄວ້ໃຊ້ໃນຄົວເຮືອນເຈົ້າເນາະ. ເອົ້າ ແມ່ເພິ່ນ ໂດຍ ຂອບໃຈ ບໍ່ໄດ້ຕິດກັນເດ້ບາດນີ້ເດີ ເບິດເດີເງິນນຳອ້າຍເດີ. ໂຕ ພີ່ນ້ອງເອີຍ ຫ່າງຫາຍກັນໄປດົນນານເນາະ ບໍ່ໄດ້ເຂົ້າມາໃກ້ມາທັດເພິ່ນແຕ່ດົນ ກັບຄອບຄົວຂອງນ້ອງຕະໂລະກັບບົວບານເພິ່ນ ພີ່ນ້ອງເອີຍເນາະ. ມາຮອດຈອດເຖິງແລ້ວເດີ ບາດທີນີ້ເນາະ ຂຶ້ນມາຮອດຈອດເຖິງແລ້ວ ພີ່ນ້ອງເອີຍເນາະ. ບໍ່ໄດ້ແວະທາງໃດເດີພີ່ນ້ອງເອີຍເນາະ ຍິງຕົງຢ່າງດຽວເນາະ. ຈຸດໝາຍປາຍທາງກໍຄືພີ້ແຫຼະວ່າຊັ້ນຊະເນາະ. ຝົນກະໜ່ຳຫວັ່ນໄຫວພີ່ນ້ອງເອີຍເນາະ. ປາໂຕ ໂພດວ່າຝົນເນາະ ຄືທ້ອງຟ້າຮົ່ວນີ້ແຫຼະພີ່ນ້ອງເອີຍເນາະ. ຫາກະຢຸດມິດໜ້ອຍໜຶ່ງນີ້ພີ່ນ້ອງເອີຍ ຫາກະຢຸດຕອນທີ່ບ່າວຈັນມາຮອດນີ້ແຫຼະເນາະ. ແຕ່ກີ້ ໂອ້ຍ ໂພດອີ່ຫຼີເນາະ ຝົນປີນີ້. ໂທ້ ພີ່ນ້ອງເອີຍເນາະ ກະກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນເໝິດສູ່ຄູ່ສູ່ຄົນເດີ. ເຈີກັນກັບບ່າວຈັນອີກຄືເກົ່າພີ່ນ້ອງ. ພົບພໍ້ກັນມື້ນີ້ພີ່ນ້ອງເນາະ ທາງບ່າວຈັນພາພີ່ພານ້ອງມາອັບເດດເບິ່ງບ້ານເຮືອນຊານຂອງນ້ອງຕະໂລະເພິ່ນກັບນ້ອງບົວບານເນາະ ເປັນຈັ່ງໃດເດ້ວ່າຊັ້ນພີ່ນ້ອງເອີຍ. ຟືນໄຟ ນ້ຳໃນ ຍັງໄຫຼໄດ້ຢູ່ບໍ່ເນາະ ພີ່ນ້ອງເນາະ. ໂທ້ ຟ້າລົມຝົນຕົກກະໜ່ຳຫວັ່ນໄຫວລົງມາ ກະດີເທົ່າວ່າແມ່ເພິ່ນວາງແບບວາງແຜນໄວ້ຢ່າງດີພີ່ນ້ອງເອີຍເນາະ. ນີ້ ບໍ່ໄດ້ເຂົ້າໃນເຮືອນໃນຊານເລີຍນ້ຳເນາະ. ໄຫຼໄປຕາມພອດທີ່ແມ່ເພິ່ນວາງໄວ້ເລີຍວ່າຊັ້ນຊະ. ໂທ້ ໂອ້ ຕົ້ນໝາກຂີ້ເຫຼັກເພິ່ນຫັນແລ້ວນີ້ເນາະ. ອໍ ເພິ່ນຫັນແຕ່ມື້ໃດເດ້ນີ້ພີ່ນ້ອງເອີຍ ບໍ່ໄດ້ຖືກຫຼັງຄາບໍ່? ໂທ້ ໂອ້ຍ ເພິ່ນກຳລັງເຮັດອີ່ຫຍັງອັນນີ້ ຕະໂລະ ມີຄົນຢູ່ບໍ່ເນາະ ເນາະ? ໄປທາງໃດເດ້ ສະໝ້ອຍສະໝິງແທ້ເນາະ. ໄປທາງໃດເດ້ພີ່ນ້ອງ ເຫັນແຕ່ລູກ. ເອົ້າ ຢູ່ເທິງເຮືອນໂຫນີ້. ໂອ້ຍ ລົງມາຕະລຸ່ມຕະລ່າງນີ້ໂດຫັ້ນເນາະ. ໂອ້ ພີ່ນ້ອງເອີຍ ໃສໆເນາະ. ໂອ້ ນ້ຳໃນກໍບໍ່ໄດ້ເປັນຫຍັງເດ້ພີ່ນ້ອງເອີຍເນາະ. ຟ້າລົມຝົນຕົກກໍຢູ່ທາງນັ້ນ. ໃສ ຄືໄດ້ຍິນສຽງຕ່ຳໆຢູ່ທາງຫຼັງພຸ້ນບໍ່? ຕະໂລະ ບົວບານ ໃສ? ໂທ້ ພີ່ນ້ອງເອີຍເນາະ ເບິ່ງກ່ອນ. ໃສ? ໂອ້ ເຮັດຫຍັງເດ້ພໍ່ໃຫຍ່? ເຮັດຫຍັງນະ? ໂອ້ ໂທ້ ພິ່ນກຳລັງເຮັດຫຍັງນີ້? ເຮັດເຮືອນເປັດ. ເຮັດເຮືອນເປັດ. ເຮັດຫຍັງນ້ອຍແທ້ອັນນີ້? ນ້ອຍລະສອງໂຕ. ໂອ້ຍ ຕາຍແລ້ວພີ່ນ້ອງ ເຮັດນ້ອຍໂພດເນາະ. ມັນຊິກະ ຊິບໍ່ໃຫ້ອອກແມ່ແຜ່ລູກເລີຍບໍ່? ໂອ້ຍ ຕາຍພີ່ນ້ອງເອີຍເນາະ. ພໍ່ເອີ້ນຫາຢູ່ພຸ້ນວາກໆຢູ່ບໍ່ເຫັນ ພາກັນມາຢູ່ພີ້ເບິດນີ້. ຕົ້ນໄມ້ຕົ້ນຕອກເພິ່ນຕິດມາແລ້ວເນາະ. ງາມບາດນີ້ພີ່ນ້ອງເອີຍ. ໃຜເນາະ ເອົາ ທັກທາຍສະບາຍດີກ່ອນ. ໂດຍ ສະບາຍດີ. ເປັນຈັ່ງໃດຄູ່ມື້ນີ້ ສະບາຍດີຢູ່ບໍ່? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ເປັນຈັ່ງໃດເຮືອນຊານເຮົາເນາະ? ຄືເກົ່າ. ຄືເກົ່າ. ໂດຍ. ບໍ່ມີຮູຫົງຮູຮົ່ວບໍ່? ໂດຍ. ເນາະ ອັນນ້ຳໃນນຳມື້ນີ້ເດີ ມາພາປ້າລຸງເພິ່ນເບິ່ງກ່ອນເນາະ. ເຕັມແລ້ວບໍ່? ຝົນ ອໍ ໂທ້ເນາະ. ໂອ້ ພີ່ນ້ອງເອີຍ ຝົນຕົກມື້ຄືນນີ້ກໍເບິດຄືນເນາະ. ໂດຍ. ຫຼາຍຢູ່ບໍ່ນ້ຳນີ້? ເຕັມ. ເຕັມ. ໂທ້ເນາະ ເປັ່ງເບິ່ງຢູ່ຫັ້ນເນາະ ໃຊ້ໄດ້ຄືເກົ່າ. ນີ້ພີ່ນ້ອງເອີຍເນາະ ໂອ້ ກິນກໍໄດ້ເດ້ນີ້ ເພາະວ່າ ນ້ຳຕົວນີ້ແຫຼະຂ້ອຍກິນ. ໂອ້ ກິນນ້ຳນັ້ນນີ້ບໍ່? ໂດຍ. ເພາະວ່າມັນ ເຮົາເອົາອີ່ຫຍັງກັ້ງເອົາເດ້ພີ່ນ້ອງເອີຍ ນ້ຳຝົນສະອາດຢູ່ດອກເນາະ. ກິນຕົວນີ້ແລ້ວບໍ່ຊັ້ນເນາະ. ເປັນຈັ່ງໃດຊັ້ນນ້ຳຕົວນະ? ໄດ້ແລ້ວ. ຫຼາຍຢູ່ບໍ່? ໂດຍ. ແຕ່ວ່າຍັງ ແຕ່ຍັງຝົນບໍ່ຕົກ. ຕ້ອງຖ້າໃຫ້ຝົນຕົກຫຼາຍກ່ອນ. ໂອ້ ໝາກສະຫຼົງສາລີລາວຂຶ້ນງາມເດ້ນີ້ພີ່ນ້ອງເອີຍເນາະ. ໂອ້ ນີ້ລາວປູກໝາກສະຫຼົງສາລີເຕັມມາເລີຍ ພື້ນແຜ່ນດິນລາວນີ້ເນາະ. ອັນນີ້ໝາກ ທໍ່ນັ້ນມັນບໍ່ລົກ. ຮະ? ທໍ່ຢູ່ລຸ່ມຫັ້ນມັນບໍ່ລົກ. ຂຸດແລ້ວບໍ່ລົງ? ໂດຍ. ພີ່ນ້ອງເອີຍນະ ຫຼາຍຢູ່ບໍ່? ນ້ຳຫຼາຍຢູ່ບໍ່? ຫຼາຍ ຢ້ານມີເຮັດຢູ່ທາງຖ້ວມເລີຍ. ໂອ້ຍ ຕາຍເນາະ. ແຕ່ວ່າຊຸມເຈົ້າຍັງໃຊ້ຢູ່ ອັນຢູ່ພຸ້ນຢູ່ເນາະ? ຍັງຝົນຕົກຢູ່ທາງໃຫຍ່. ຍັງໄປ ໂອ້ ໂອ້ ນ້ຳຫຼາຍເດ້ບັດນີ້ພີ່ນ້ອງເອີຍເນາະ. ເຮີ້ຍ ມັນເປັນຫີນໃຫຍ່ເດ້ນີ້ເນາະ. ໂອ້ ນ້ຳຈົນພີ້ລະ. ປາໂທ້ ໂອ້ ຖ້ວມຫົວ ຖ້ວມຫົວຕະໂລະຜູ້ພີ່ນ້ອງເອີຍເນາະ. ແຕ່ວ່າ ໂອ້ ມັນ ທໍ່ຫັ້ນມັນບໍ່ລົກ ຂຸດເລິກແລ້ວ. ໄດ້ແລ້ວ ສ່ຳໄດ້ແລ້ວ ໄດ້ແລ້ວເນາະ. ໂດຍ. ພໍດີກັນໝູກັນໝາ ມັນບໍ່ໃຫ້ມັນແລ່ນລົງເດ້. ຫາແນວມາອັດໄວ້ເດີ ຢ້ານເດັກນ້ອຍມາແລ່ນລົງດິນເດ້ນີ້ພີ່ນ້ອງເອີຍເນາະ. ໂດຍ. ຫາແນວມາກວບໄວ້ ຫາສັງກະສີເກົ່າອີ່ຫຍັງເຈົ້າເນາະ. ໂອ້ຍ ໃສງາມບາດນີ້ເນາະ. ນີ້ບໍ່ເຈົ້າຂຸດຂຶ້ນມານະ? ໂດຍ. ມັນເປັນດິນຫີນອັນນີ້ເນາະ. ມີແຕ່ເຫັດນີ້ໃຫຍ່ໆ. ມັນກໍເລີຍຂຸດຍາກ. ໄດ້ແລ້ວນີ້ກະເນາະ ເລິກຖ້ວມຫົວແລ້ວ ເລິກກວ່າຕົວນັ້ນອີກເນາະ. ໂດຍ. ເລິກກວ່າຕົວຂອງເຈົ້າໃຊ້ອີກພີ່ນ້ອງເອີຍ. ຕົວນັ້ນສ່ຳນີ້. ອັນນີ້ຖ້ວມຫົວເມື່ອກີ້ນີ້ ປາໂທ້ ທຳມະດາ. ເອົ້າ ດຽວບັດມາທາງນັ້ນມັນເບິດມັນຫຍັງແລ້ວ ຈັ່ງຍ້າຍມາພີ້ເດີ. ໂດຍ. ເນາະ ຍ້າຍເປັນຢູ່ແລ້ວຫວາເນາະ. ໂອ້ ສາຍໄຟນິ່ງໄປໃຫ້ນ້ອງແລ້ວບໍ່? ໂດຍ. ນ້ອງຂໍໃຊ້ນຳບໍ່? ຂ້ອຍບອກ. ບອກເພິ່ນ. ໂດຍ. ໃຊ້ນຳກັນເນາະ. ໂດຍ. ສະບາຍບາດນີ້ພີ່ນ້ອງເອີຍ ກາງຄ່ຳກາງຄືນ ປັນກັນໃຊ້ເດີເນາະ ເສຍເງິນນຳກັນ. ເວລາຟືນໄຟມາ ອັນຄ່າຟືນຄ່າໄຟກໍບໍ່ແພງປານໃດດອກ. ເຈົ້າໃຊ້ສະເພາະແຕ່ໃຕ້ກາງຄ່ຳກາງຄືນຊື່ໆນີ້ ບໍ່ມີຕູ້ຍົງຕູ້ເຢັນຫຍັງ ມັນບໍ່ເປືອງປານໃດ. ເດືອນລະ 30-40 ພັນນີ້ແຫຼະເນາະ. ໃຊ້ໄດ້ຢູ່ຕິຊ່ຳນີ້ເນາະ. ໄປຂຶ້ນໄປເບິ່ງຢູ່ເທິງເຮືອນພຸ້ນເນາະ. ເປັນນີ້ໃດລະເນາະ ເຮືອນຊານເບິ່ງຢູ່ຫັ້ນພີ່ນ້ອງເອີຍເນາະ. ມາຮອດປຸບກະບ່າວຈັນກະແລ່ນມາຫາໄດ້ເດ້ນີ້ເນາະ. ດົນເຕີບແລ້ວບໍ່ໄດ້ພໍ້ກັນເດ້ພີ່ນ້ອງເອີຍເນາະ. ສະຫຼຸບແລ້ວໝາກຫຸ່ງນີ້ບໍ່ຍັງເນາະ? ເອີ ຍັງຢູ່ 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 ຍັງສອງຕົ້ນ. ເສຍຫຍ້າມັນເດີ ເອົາຝຸ່ນມາໃສ່ ເອົາຂີ້ໄກ່ຂີ້ແວ້ໃສ່ ມັນຈຶ່ງງາມ. ຍັງສອງຕົ້ນຄືເກົ່າ ພີ່ນ້ອງເອີຍ. ນີ້ ໂອ້ຍ ສະແດງວ່າຝົນກໍບໍ່ໄດ້ຕົກປານໃດນີ້ ບ້ານເຈົ້ານີ້ເນາະ. ໂດຍ. ເບິ່ງດິນຟ້າອາກາດ ເບິ່ງທາງຂຶ້ນທາງລົງນີ້ກໍຍັງ ຄືຍັງບໍ່ທັນມີຝົນປານໃດມັ້ງນີ້ ພີ່ນ້ອງເອີຍ. ນີ້ ຫຼືວ່າມັນແໜ້ນໜາບໍ່ເນາະ? ບໍ່ໄດ້ເປັນຫຍັງເດີພີ່ນ້ອງເອີຍເນາະ. ຕົວນີ້ເຮືອນໄກ່. ອັນນີ້ເຮືອນໄກ່. ໂດຍ. ເອົາມາແຕ່ໃສໄກ່ບາດນີ້? ໄກ່ອາຈານເກດໃຫ້. ໂອ້ ໄກ່ນີ້ບໍ່? ບໍ່ແມ່ນ ຍັງສອງໂຕລາວບໍ່ໃຫ້. ໂຕໜຶ່ງລາວໃຫ້ແລ້ວ ຂ້ອຍໄປສີດຢາໃຫ້ລາວ. ສີດຢາໃຫ້ແລ້ວ ເພິ່ນເອົາໄກ່ໃຫ້ບາດນີ້. ໂດຍ. ລົງມາພີ້ ລົງມາພີ້ເນາະ. ໂອ້ຍ ຮະ ຮັກສາເຮືອນຢູ່. ປູໂທ້ ພີ່ນ້ອງເອີຍເນາະ ຮັກສາເທິງເຮືອນຢູ່. ໂອ້ ອັນນີ້ເພິ່ນໄປວັກເມື່ອໃດນ້ອງ ອັນນີ້? ບັກມື້ອ້າຍເມືອຫັ້ນ. ເນາະ ຮ້ອນລົງມາອີກ ຢ້ານວ່າມັນສູງໂພດ ຕົ້ນຜັກຂີ້ເຫຼັກເນາະ. ໃສ່ເສື້ອລູກນ້ອຍເດ້ ນອນຢູ່ອູ່. ເນາະ ພີ່ນ້ອງເອີຍ ພາກັນນັ່ງຢູ່ຕຽງພີ້. ບໍ່ໄດ້ຮົ່ວໄດ້ຫຍັງເນາະ ທາງໃນພຸ້ນກໍອັນນັ້ນບໍ່? ເອົາເກັບເຂົ້າເກັບຂອງໄວ້ຂ້າງໃນພຸ້ນ. ເນາະ ນອນຢູ່ຫັ້ນກໍໄດ້ພີ່ນ້ອງເອີຍ. ແຕ່ ໂອ້ ເສື້ອຜ້າລາວ ລູກລາວຫ້ອຍໄປຕາມອັນນັ້ນຢູ່ເນາະ. ເອົາເຊືອກແມ່ນ້ອງ ຊື້ອັນ ມີເຊືອກບໍ່? ຊື້ເຊືອກມາຜູກໃສ່ຕາມອັນນັ້ນ ແລ້ວກໍຕາກໄວ້ຕາມນັ້ນເອົາເນາະ. ເອົາຕາກໄວ້ຊີ້ມັນບໍ່ງາມເດ້ວະເນາະ. ໃສ່ໆໆ ພີ່ນ້ອງເອີຍເນາະ. ໂອ້ ຈັກມື້ກໍເຮົາບໍ່ໄດ້ພໍ້ກັນນີ້ ດົນແລ້ວບໍ່? ສະບາຍດີ. ສະບາຍດີ. ພີ່ນ້ອງເອີຍເນາະ. ໃສ່ອັນ ຄືເຫັນທາງບ່າວຊຽງເພິ່ນວ່າ ໃຫ້ໄປເຮັດນຳທີມຊ່າງເພິ່ນ ເຈົ້ານະ? ໂດຍ ຍັງຝົນຕົກ. ໂອ້ ເພິ່ນຍັງບໍ່ທັນໄດ້ໄປບໍ່? ໂດຍ. ຄືວ່າເອົາ ເຫັນບ່າວຊຽງເພິ່ນໂທປະສານນຳບ່າວຈັນວ່າຢາກໄດ້ເບີຊ່າງ ທີມຊ່າງສາຍຈວດນີ້ວ່າຊັ້ນ ພີ່ນ້ອງເອີຍເນາະ. ເພິ່ນໄດ້ຄຸຍກັນແລ້ວເນາະ. ໂດຍ. ໂອ້ ຕ້ອງໃຫ້ຝົນຢຸດກ່ອນ. ໂດຍ. ເພິ່ນໃຫ້ເຈົ້າໄປນຳຢູ່ບໍ່? ໃຫ້ໄປ. ເພິ່ນໃຫ້ມື້ເທົ່າໃດບາດນີ້? ບໍ່ຮູ້ແຫຼະ. ໃຫ້ເທົ່າໃດກໍເອົາເນາະນ້ອງເດີ. ໂດຍ. ເນາະ ເພື່ອເປັນອາຊີບຂອງເຈົ້າແຫຼະເນາະ ເພື່ອໄປຈັບໄມ້ຈັບຕອກ ແລ້ວກໍເບິ່ງນຳເພິ່ນນັ້ນແຫຼະ. ເພິ່ນໃຫ້ເທົ່າໃດກໍເອົາເນາະ. ເປັນນີ້ໃດຊັ້ນ ອັນພື້ນໄຟອີ່ຫຍັງຈຸໄດ້ປົກກະຕິຢູ່ບໍ່? ໂດຍ. ບໍ່ໄດ້ປຽກໄດ້ຫຍັງບໍ່? ປຽກແນ່ແຫຼະຝົນຕົກເນາະ. ບໍ່ປຽກ. ກໍຮັກສາເອົາ ຮັກສາເອົາ. ມັນໃກ້ອັນຕົ້ນໄມ້ເນາະ ມັນປິວມາເນາະ. ໂດຍ. ພາຍຸລົມອີ່ຫຍັງມາ ມັນກໍເລີຍຫົກແນ່ພີ່ນ້ອງ. ປັດກວາດເອົາ. ໂອ້ ນ້ຳມັນໄປທາງນັ້ນຢູ່ ນ້ຳເນາະ. ໂດຍ. ຊັດລົງພຸ້ນເລີຍ. ໂອ້ ອັນນີ້ຫົວສີໄຄລາວປູກແລ້ວບໍ່? ເພິ່ນປູກແລ້ວພີ່ນ້ອງເອີຍ. ມັນຄົບເລີຍລູກ ຢອກມັນມາ. ປູກແລ້ວ ນຳເຮັດ. ໂອ້ຍ ຍັງໄດ້ແລ້ວສ່ຳນີ້ພີ່ນ້ອງເອີຍ. ນີ້ເອົາປູກອີກເນາະ. ແຂງທົນທານຢູ່. ອັນຕົ້ນນັ້ນ ອັນນີ້ຂຶ້ນແລ້ວກໍມັນກໍງາມດອກບາດ. ສັງນັ້ນມັນກໍເປັນກໍໃຫຍ່. ໂທ້ ແອນເອີເຕີດທາງນີ້ເນາະ. ຕົ້ນໝາກຫວດອັນນັ້ນກໍໄດ້ພີ່ນ້ອງເອີຍ. ມີແຕ່ເຈົ້າແປງເອົາແຫຼະເນາະ. ບໍ່ໃຫ້ມັນຫົກເຮືອນຊານເຈົ້າກໍເບິ່ງເອົາເດີ. ໂດຍ. ເນາະ. ໂອ້ຍ ນີ້ຊິເຮັດຄອກໄກ່. ໂອ້ ຄອກໄກ່ກໍເຮັດນ້ອຍແທ້ພີ່ນ້ອງເອີຍ. ກະຊິບໍ່ໃຫ້ມັນອອກແມ່ແຜ່ລູກເລີຍເນາະ ນ້ອງບານເນາະ. ກະໃຫ້ມັນສອງໂຕ ສອງໂຕຢູ່ຫັ້ນ ມັນກະຊິບໍ່ໃຫ້ໄດ້ລູກເລີຍບໍ່? ນີ້ສາມໂຕ. ສາມໂຕ. ໂດຍ. ຊິຫາມໄປໄວ້ໃສບາດນີ້? ກັບໄກ່ ຫາມຢູ່ຫັ້ນ ທາງຫຼັງບ້ານພຸ້ນ. ໂດຍ. ຍັງບໍ່ໄດ້. ເປັນນີ້ໄດ໋ສາ ເຮືອນຂອງນ້ອງອັນຖືກລົດຊົນເພິ່ນເນາະ ໄປຮອດໃສແລ້ວ? ບ່າວຊຽງເພິ່ນມາຫາຢູ່ບໍ່? ຢູ່ເຮືອນນັ້ນແຫຼະ. ລາວກໍຢູ່ພຸ້ນນະຕິ. ໂດຍ. ເພິ່ນໃຫ້ ເພິ່ນຄືໄດ້ເຫັນວ່າເພິ່ນໃຫ້ມາ ໃຫ້ຍ້າຍບໍ່? ເຈົ້າຂອງດິນເພິ່ນນະ ເພິ່ນໃຫ້ຍ້າຍເຮືອນບໍ່? ຈັກແຫຼະ ບໍ່ຮູ້. ບໍ່ໄດ້ໄປຫຼິ້ນຢູ່ບ້ານ. ບໍ່ໄດ້ເຂົ້າໄປເບິ່ງນຳເພິ່ນເລີຍຕິ? ໂດຍ. ມີແຕ່ວ່າຊຽງກັບອັນນ່າສາວເອື້ອຍປັນເພິ່ນຫັ້ນເນາະ. ໂດຍ. ຂຶ້ນໄປ. ໂອ້ ເຮືອນລາວກໍຍັງບໍ່ທັນໄດ້ມຸງແດ່ນີ້ພີ່ນ້ອງເອີຍເນາະ. ຝົນກະໜ່ຳລົງມາເບິດແຫຼະ ປຽກເບິດແຫຼະ ອັນເຮືອນລາວເນາະ. ໂອ້ ເຮັດວຽກຫຍັງຊະເຈົ້າຄຸມື້ນີ້? ເມືອຕັດກ້ວຍ. ມາຕັດກ້ວຍ. ໂດຍ ໄດ້ຈັກພັນມື້ນີ້? ແສນໜຶ່ງ. ໄດ້ແສນໜຶ່ງ. ໂອ້ຍເນາະ ແລ້ວກັນບາດນີ້ພີ່ນ້ອງເອີຍ ໄດ້ແສນໜຶ່ງ. ມານັ່ງຮຽງກັນພີ້ເນາະ. ມີເທົ່າໃດເງິນບາດນີ້ນ້ອງບານ? ແສນໜຶ່ງ. ເງິນໃນເຈົ້ານະ ເງິນໃນກະໂຕນີ້ ບໍ່ມີ. ໂດຍ ຕາຍຄັກບາດ. ມີແຕ່ແສນດຽວນີ້. ໂດຍ ຊິເອົາຊື້ຫຍັງບາດນີ້ ເງິນແສນໜຶ່ງນີ້? ຈັກລາວຊື້ຫຍັງ. ບໍ່ ເຈົ້າຊິຊື້ຫຍັງ? ເກັບໄວ້. ໂດຍ ເອົາໄວ້ຊື້ເຂົ້າລູກ. ພີ່ນ້ອງເອີຍເນາະ ເບິດແລ້ວບໍ່ ອັນອ້າຍຊື້ໃຫ້ແຕ່ກີ້? ໂອ້ ກິນເຂົ້າຫວຽດ. ກິນເຂົ້າຫວຽດເອົາບັດນີ້ຕິ. ຕາຍ ພີ່ນ້ອງເອີຍເນາະ ຜູ້ຕື່ນແດ່ທາງນັ້ນພີ່ນ້ອງເອີຍ. ໂອ້ ບໍ່ໃຫ້ລາວນອນກໍບໍ່ເອົາມັນແພເອົາຫຍັງຮອງແດ່ ມັນກະເຈັບກະໂຕເດ້ເວົ້າເນາະ. ນ້ຳຍັງໃຊ້ໄດ້ປົກກະຕິເນາະ? ໂດຍ ເປີດແລ້ວກະອັນຂຶ້ນໄຫຼຂຶ້ນມາປົກກະຕິບໍ່? ໄດ້ຄືເກົ່າ. ໂອ້ ພີ່ນ້ອງເອີຍ ສາຍຟືນສາຍໄຟນິ່ງໃຫ້ທາງນ້ອງຊາຍນຳ ໃຊ້ນຳກັນເດີເນາະ. ບໍ່ໄດ້ຄ່ອຍເຂົ້າມາພີ່ນ້ອງ ເພາະວ່າງານສຳເລັດອີ່ຫຍັງຮຽບຮ້ອຍເບິດແລ້ວ. ໃສ ນອນມ່ວນຢູ່ດອກ ຝົນຕົກເນາະພີ່ນ້ອງເນາະ. ລືມກັນແລ້ວບໍ່? ບໍ່ ແລ້ວກັນນີ້ເນາະພີ່ນ້ອງເອີຍເນາະ. ມີແຕ່ຄອງຖ້າທາງອັນຊ່າງເພິ່ນນັ້ນແຫຼະຊັ້ນເດີນ້ອງເດີເນາະ. ຊ່າງເພິ່ນມາ ຖ້າເພິ່ນໄປເຮັດວຽກເຮັດເຮືອນແລ້ວກະ ເພິ່ນໃຫ້ເທົ່າໃດກໍເອົາເນາະ. ເພິ່ນໄປຄ່ຳໄປເຊົ້າມາຄ່ຳ ເພິ່ນກໍບໍ່ໄດ້ພາຫຼັບພານອນພຸ້ນດອກ. ລູກກະເມຍກະເອົາລູກຢູ່ເຮືອນຖ້າເດີເນາະ. ເອົາ ພີ່ນ້ອງເອີຍ ມາຮອດຈອດເຖິງ ບ່າວຈັນກໍບໍ່ໄດ້ຊື້ອີ່ຫຍັງມາຕ້ອນເພີ່ມເນາະ. ຕັ້ງອົກຕັ້ງໃຈມາເອົາເງິນໂຕທີ່ວ່າແມ່ເພິ່ນຝາກໄວ້ນຳແຫຼະເນາະ. ຍັງເຫຼືອຢູ່ 300,000 ມື້ນັ້ນແມ່ນບໍ່? ເຈົ້າຈື່ຢູ່ບໍ່? ຂ້ອຍບອກມື້ 300,000 ເນາະ. 300,000 ເພາະວ່າເອົາໃຫ້ນ້ອງເພິ່ນແລ້ວໄປ 200,000 ແລ້ວພີ່ນ້ອງເອີຍ. ແມ່ເພິ່ນຝາກອັນໄວ້ນຳບ່າວຈັນແຕ່ຕະກີ້ພຸ້ນແຫຼະ ຢ້ານວ່າຕະໂລະຊື້ເບິດວ່າຊັ້ນ. ກຳມາໃຫ້ນີ້ກໍເບິດແລ້ວວ່າຊັ້ນເນາະ. ກໍເລີຍມື້ນີ້ ເອົ້າ ພີ່ນ້ອງເອີຍ ກໍເອົາໄວ້ຊື້ເຂົ້າຊື້ນ້ຳລູກສາວເດີເນາະ ເນາະ. 300,000 ກີບ ເອົາໄວ້ໃຊ້ໃນຄົວເຮືອນເຈົ້າເນາະ. ເອົ້າ ແມ່ເພິ່ນ ໂດຍ ບໍ່ໄດ້ຕິດກັນເດ້ບາດນີ້ເດີ ເບິດເດີເງິນນຳອ້າຍເດີ. ເອົາ ມີແຕ່ລໍມື້ໄປເຮັດວຽກແລ້ວ ຈັ່ງຕັ້ງອົກຕັ້ງໃຈເຮັດວຽກນຳເພິ່ນເນາະ. ໂດຍ ຈັ່ງຊິໄດ້ອາຊີບ ຖືວ່າຖືໂອກາດໄປນຳເພິ່ນເລີຍກໍໄດ້ເດ້ ໄດ້ງານຍ້ອນເດ້ເນາະ. ໄດ້ ຄັນເຂົາບໍ່ປະກໍໄດ້. ຢ້ານເຂົາບໍ່ມັກຄົນຫຼາຍ. ໂອ້ ວ່າເນາະ ເພິ່ນເຮັດງານ ຢູ່ນຳຄົນເຮັດງານດີແລ້ວ ຂະຫຍັນແບກຫາມຍື່ນໄມ້ຍື່ນຕອກໃຫ້ເພິ່ນ ກະໃຫ້ເທົ່າໃດກໍເອົາເນາະ. ໂດຍ ເພິ່ນກະເອົາເພິ່ນຢູ່ນຳເຮົາແຫຼະນ້ອງເອີຍເນາະ. ຖ້າເຮົາລຸເຮົາຂະຫຍັນເພິ່ນກະເອົາໄປນຳເນາະ. ຖ້າໄປແລ້ວມີແຕ່ນັ່ງຊອມເບິ່ງເພິ່ນຊື່ໆ ເພິ່ນກໍບໍ່ເອົາແລ້ວເບາະເນາະ. ລອງເບິ່ງເນາະ ເຮືອນຫຼັງນີ້ ເຫັນທາງບ່າວຊຽງວ່າຢາກໃຫ້ທາງຕະໂລະໄປນຳວ່າຊັ້ນ ພີ່ນ້ອງເອີຍ. ຈັ່ງມີງານມີການນຳແດ່ວ່າຊັ້ນເນາະ. ເພາະວ່າເຮືອນນ້ອງປັອບກໍບໍ່ໄດ້ໄກ ອາໄສໄປກັບອັນນ່າອ້າຍຊ່າງເພິ່ນນັ້ນແຫຼະ ຢູ່ບ້ານສະກີພີນນີ້ ພີ່ນ້ອງເອີຍເນາະ. ດຽວວ່າຈັນຊິເຂົ້າໄປເບິ່ງຢູ່ມື້ນີ້ວ່າມີອີ່ຫຍັງຂາດເຫຼືອແດ່. ຄືຮູ້ສຶກວ່າຍັງແຕ່ໄມ້ຝາເຊີລ່າບໍເນາະ ກັບສັງກະສີເນາະ ແລ້ວກໍໃບປະຕູບໍຊັ້ນ ພີ່ນ້ອງເອີຍເນາະ. ຄືວ່າຍັງປະມານນັ້ນແຫຼະເນາະ. ດຽວຊິໄປທັກຖາມເບິ່ງອີກ. ວ່າຈັນກໍ ໂອ້ຍ ຫາກໍແລ້ວດຳນາ ວ່າຊິມາຮັບເອົາເມືອດຳນາຊ່ອຍຢູ່. ດຳເປັນຢູ່ບໍ່? ຮະ ນ້ອງບານ ດຳເປັນຢູ່ບໍ່ດຳນາ? ບໍ່ເປັນ. ບໍ່ຈັກຮອດດຳນານະນີ້ເນາະ. ໂອ້ ຕາຍແລ້ວນີ້ພີ່ນ້ອງເອີຍ. ເຮັດໄຮ່ນີ້ເຮັດເປັນຢູ່ ເຮັດໄຮ່ເນາະ. ນຳໄຮ່ນີ້ເຮັດເປັນບໍ່? ນຳເຂົ້າໄຮ່. ບໍ່ຈັກຊັ້ນ ບໍ່ຈັກເມຍເຈົ້າ. ປາຍຕະໄຊ ເກົ້າ ເກົ້າ ມັນຄືດວງນ້ອຍ. ເຮັດເປັນຢູ່ເນາະ. ໄຄຢູ່ດອກ. ເອົາ ຊະພີ່ນ້ອງເອີຍເນາະ ມີແຕ່ຫາ ຄືເວົ້າຫັ້ນແຫຼະ ບັດນີ້ຫາເງິນຫາຄຳ ຊື້ເຂົ້າຊື້ນ້ຳເດີ. ເຂົ້າເບິດແລ້ວບໍ່? ຊື້ແລ້ວ ຊື້ແລ້ວ. ໂອ້ ໄດ້ເງິນເດ້ຊັ້ນນີ້ເນາະ. ໄປເຮັດຫຍັງ? ຕິດໜີ້ເອີຍ. ໂອ້ຍ ໄປຕິດໜີ້ອີກແລ້ວເນາະ ຕາຍແລ້ວ. ຕິດເອົາເຂົ້າລາວມາກິນກ່ອນ. ໂດຍ. ແລ້ວຊາດບາດນີ້ ໄປຂາຍແຮງງານຊ່ອຍລາວ ບໍ່ແມ່ນງ່າຍອີກ. ສີດຢາໃຫ້ລາວ. ລາວບອກ ໄປສີດຢາທົດແທນເອົາ. ໂດຍ. ເນາະ. ຊະພີ່ນ້ອງເອີຍ ໄຄຢູ່ດອກ ຕະໂລຍັງແຂງແຮງຢູ່ເນາະ. ເມື່ອຍຄືກັນ. ເມື່ອຍແລ້ວພີ່ນ້ອງເອີຍ. ແຕ່ວ່າບໍ່ມີວຽກຫຍັງ. ວຽກຫຍັງກໍບໍ່ມີ ມີແຕ່ວຽກງານ. ມີແຕ່ວຽກສີດຢານີ້ເນາະ. ໂດຍ. ໂອ້ ອັນຕະລາຍໄດ໋ຊະພີ່ນ້ອງ ສີດຢາຫຼາຍນີ້ກໍບໍ່ດີເນາະ. ແຕ່ກໍມັນວຽກອື່ນມັນບໍ່ມີບາດນີ້ເນາະ. ໂດຍ. ມີແຕ່ວຽກອັນຂຸດຂຸມກ້ວຍກໍເບິດຍາມມັນແຫຼະ. ມີແຕ່ເສຍຫຍ້າມັນ ອັນນ່າ ສີດຫຍ້າມັນຊ່ວງນີ້ເນາະ. ໂດຍ. ສວນອາຈານເກດ ສອງສວນຂ້ອຍສີດຊ່ວຍມັນ. ເພິ່ນກໍເລີຍເອົາໄກ່ໃຫ້. ໂດຍ. ພີ່ນ້ອງເອີຍ ເອົາ ຮັກແພງກັນໄວ້ຊັ້ນເນາະ. ເອົາ ໂອເຄຊັ້ນເນາະ. ມື້ນີ້ອ້າຍມາຮອດແລ້ວກໍ ດຽວມື້ໜ້າມື້ໃນຊິແວະມາດິນນຳໃໝ່. ໂດຍ. ເນາະ. ພາກັນຮັກສາເຮືອນເດີ ໃຫ້ມັນກ້ຽງມັນກ້ອຍແບບນີ້ເດີເນາະ. ງາມຢູ່ພີ່ນ້ອງເອີຍເນາະ ບໍ່ໄດ້ຮົກໄດ້ເຮື້ອເຮືອນລາວກໍໄດ້ເນາະ. ລ້ຽງເປັດລ້ຽງໄກ່ ຫຍ້າທາງນັ້ນມັນເລີ່ມຂຶ້ນອີກແລ້ວເນາະ. ຕັດເດີ ບໍ່ໄດ້ເດີເນາະ. ທົດລອງເບິ່ງພີ່ນ້ອງ ເດືອນແລກມັນຊິເບິດເທົ່າໃດເນາະ. ຍັງບໍ່ທັນໄດ້ເສຍຕິເນາະ. ເພິ່ນຍັງບໍ່ທັນມາເນາະ ເພາະວ່າຮູ້ສຶກວ່າເດືອນແລກນີ້ເພິ່ນໃຫ້ໃຊ້ຟຣີເບິ່ງເນາະ ປະມານ 2-3 ເດືອນພຸ້ນຕິ ເພິ່ນຈັ່ງມາເກັບເງິນເນາະ ເທົ່າທີ່ເຄີຍຮູ້ມານະ. ໄປຊັ້ນເນາະ ຂໍຕົວກ່ອນ. ໂດຍ. ສະບາຍດີເນາະ ເອີຍເນາະ ຂອບມຸກຂອບໃຈ. ແມ່ເພິ່ນກໍຍັງບໍ່ໄດ້ຕິດຕໍ່ມາເລີຍພີ່ນ້ອງເອີຍເນາະ ຕັ້ງແຕ່ເຮັດອັນນ່າ ຂຸມອັນນັ້ນພຸ້ນແຫຼະ. ເອົາເນາະ ບັດນີ້ກໍເລິກແລ້ວບາດນີ້ ລາຍການ ມີແຕ່ຄຳວ່ານ້ຳຢູ່ຫັ້ນມັນໃຊ້ມັນບໍ່ພຽງບໍ່ພໍ ໄດ້ໃຫ້ນ້ອງເພິ່ນຍ້າຍມາພີ້ເນາະ ມາຍ້າຍມາປຸ້ມຢູ່ຫັ້ນ. ນ້ຳຫຼາຍຊ້ຳ ໂອ້ ຖ້ວມຫົວພຸ້ນ ປາໂທ້ ສ່ຳຊິໃຊ້ເນາະ. ລະຫວ່າງນີ້ກໍໃຊ້ນ້ຳໃນນ້ຳຝົນກ່ອນເນາະ. ໂດຍ. ກິນນ້ຳຫັ້ນກ່ອນພີ່ນ້ອງເອີຍ. ເດ້ ນ້ອງຊາຍເພິ່ນເນາະ ເພິ່ນນອນນຳກັນບໍ່? ຂຶ້ນມານອນນຳຢູ່ພຸ້ນຄືເກົ່າ. ໂດຍ. ມັນຕິດໝູ່ເລີຍເນາະ. ໂດຍ. ພຸ້ນແຫຼະ ວ່າເພິ່ນໃຫຍ່ພຸ້ນແຫຼະ ເພິ່ນຈັ່ງມາເນາະ. ແຕ່ວ່າຢູ່ນຳຂ້ອຍແລ້ວ. ບໍ່ຢູ່ແລ້ວນຳນ້ອງ. ຂຶ້ນນຳເຈົ້າພີ້ແຫຼະເນາະ. ໂດຍ. ເອົາ ພີ່ນ້ອງ ໃສ່ເບິ່ງກ່ອນເນາະ. ນີ້ ຜັກຫຍ້າຫາຫຸ່ນ ໝາກສະຫຼົງສະລີລາວປູກ ພີ່ນ້ອງເອີຍ. ເຮືອນຊານບ້ານຊ່ອງ ຍັງວ່າຊິໃສ່ໄປໂຕນີ້. ເອົ້າ ເປັນຫຍັງ? ນັ້ນ ມີແລ້ວໄປ. ໄປມ້າງປະແລ້ວຕອນນັ້ນມັນ ມ້າງໃໝ່ ມັນບໍ່ງາມ. ໂດຍ. ເພິ່ນມ້າງອອກໃໝ່ ເພິ່ນຊິໃສ່ໃໝ່ອີກບາດນີ້ພີ່ນ້ອງ. ໄດ້ແລ້ວຫັ້ນເນາະ ມັນສະຫຼັບກັນ. ບໍ່ຍ້ອມກະຢ່າ ສີມັນ ບໍ່ທາກະຢ່າ. ເປິໃສ່ເລີຍເນາະ. ຫາພື້ນຫາດົວມາຈຸແຫຼະພີ່ນ້ອງເອີຍ. ເອົາ ຂີ້ແຕ່ພື້ນແຕ່ໄຟ ສະອາດສະອ້າງ. ໂອ້ຍເນາະ ຈັ່ງໃດກໍຂອບພະຄຸນທາງແມ່ໃຈບຸນຈາກປະເທດສະວິດເຊີແລນບໍ່ພີ່ນ້ອງເອີຍເນາະ. ລືມຊື່ແມ່ເພິ່ນແລ້ວ ວ່າຈັ່ງກໍໄດ້ເນາະ ລືມຊື່ປະເທດແມ່ເພິ່ນແລ້ວ. ຈັ່ງໃດກໍຂອບພະຄຸນເດີເນາະ. ເອົາ ມື້ນີ້ທາງບ່າວຈັນເຂົ້າມາອັບເດດເບິ່ງການເປັນຢູ່ຂອງນ້ອງເພິ່ນໃຫ້ເບິ່ງອີກເນາະ ພ້ອມກັບມາມອບເງິນສ່ວນທີ່ເຫຼືອ 300,000 ກີບ ພີ່ນ້ອງເອີຍ ໄວ້ໃຫ້ຕະໂລະກັບເມຍ ໄວ້ໃຊ້ຈ່າຍໃນຍາມຈຳເປັນວ່າຊັ້ນຊະເນາະ. ເພິ່ນກຳລັງລ້ຽງໄກ່ລ້ຽງເປັດວ່າຊັ້ນພີ່ນ້ອງເນາະ. ສົມບູນແບບແລ້ວເຮືອນຫຼັງນີ້ເນາະ ຄືຊິບໍ່ມີຫຍັງຕໍ່ເຕີມອີກແລ້ວບາດນີ້ພີ່ນ້ອງເອີຍເນາະ. ມີແຕ່ໃຫ້ນ້ອງເພິ່ນສູ້ຊົນເຮັດເອົາວ່າຊັ້ນຊະເນາະ ປົວແປງນີ້ແຫຼະ ທາງນ້ຳທາງໃນກໍເຮັດ ວາງແຜນໄວ້ລະອຽດເບິດແຫຼະພີ່ນ້ອງເອີຍເນາະ ບໍ່ມີອີ່ຫຍັງເນາະ ຂາດບົກບົກຜ່ອງ. ຖືວ່າຮາກຖານດີພີ່ນ້ອງເອີຍ ບ້ານຫຼັງນີ້ເນາະ. ເອົາ ຂອບພະຄຸນຫຼາຍໆ ຄລິບນີ້ຂໍໂຕກ່ອນເດີເນາະ ສະບາຍດີພີ່ນ້ອງເອີຍ ໝົດສູ່ຄູ່ສູ່ຄົນ. ໄປ ເດີນທາງໄປຄລິບໜ້າຕໍ່ພີ່ນ້ອງ.